ເປີດພາບມາບັດນີ້ ສະບາຍດີເດີພໍ່ແມ່ພີ່ນ້ອງ. ພຸ້ນ ມາຂຶ້ນເຮືອນອ້າຍ ຂຶ້ນກະເວົ້າແຕ່ພີ່ແຕ່ນ້ອງດອກພີ່ນ້ອງເອີຍເນາະ. ແມ່ຫາບໝາກໝູ ໝາກກ້ວຍ ໝາກແຕງ ແຕ່ວ່າເປັນເຮືອນແລກບໍ່ຈັກຫາບໝາກໝູມີນີ້ ຄືບໍ່ເຄີຍມີ. ເຮືອນທຳອິດເດ້ເນາະ. ເອີ ກ້ອນຄຳບໍ່? ຈູເນຍ ເອົາແມ່ຈູເນຍນະ ກ້ອນເງິນກ້ອນຄຳ. ອຸ້ຍ ກ້ອນຄຳກະໃຫຍ່ແທ້ນະ. ສາມກ້ອນ ສາມກ້ອນບໍ່? ພີ່ຊ່າງໂຍກເຍກຊາເຢີ ເຈົ້າເພິ່ນເວົ້າກະຊິວ່າໂຍກເຍກ ຈັກພີ່ຊ່າງເວົ້າກະບໍ່ໂຍກເຍກວ່າ ຊາເຢີ ອິວຊິດອກ ອິວຊິດອກເນາະ. ກ້ອນຄຳບັກໃຫຍ່ໜຶ່ງຕິ. ບໍ່ຊິວ່າໂຍກເຍກຕິ. ເອົ້າ ໃຜກໍບໍ່ຮູ້ນຳເນາະ ໃຜກໍບໍ່ຮູ້ນຳ ຊິມ້ວຍຢູ່. ງານນີ້ມີແຕ່ເອື້ອຍແຕ່ນ້ອງ. ອາກາດກໍດີດີ ຈັກວ່າຝົນຊິຕົກພີ່ນ້ອງເອີຍ. ຕົກບໍ່? ຝົນຕົກບໍ່? ຮ້ອນເນາະ ຢ້ານຕົກຢູ່ມື້ນີ້. ຂຶ້ນແບບງ່າຍໆ ສະບາຍ ສະບາຍ ມີແຕ່ພີ່ແຕ່ນ້ອງ. ຄັນວ່າພີ່ນ້ອງມາຄົບກໍບໍ່ໄດ້ເວົ້າ ມັນບໍ່ຄົບຢູ່ດອກ. ຄົບແລ້ວ ຖ້າລະມາເບິດ ຜູ້ຊ້າຜູ້ໄວຫັ້ນແຫຼະເນາະ. ຊາເຢີ ມຸຍ ລຸ້ນໃໝ່ເດ້ ມຸຍ ປີໃໝ່ຂຶ້ນເຮືອນໃໝ່ຕິ ໄປເຮືອນຊານຂຶ້ນງາມນີ້ແຫຼະ. ເດືອນ 4 ອອກໃໝ່ 7 ຄ່ຳເນາະ. ເດືອນແຫ່ງຄວາມຮັກ ແລ້ວກໍຂຶ້ນເຮືອນຂຶ້ນຊານໄດ້ເບິດ ເດືອນຄູ່. ຕຸ້ຍເພິ່ນ ຊາເຢີ ຕຸ້ຍບໍ່? ໂອ້ຍ ເກືອ ທັນໄດ້ຄົບບໍ່? ຖ້າເບິ່ງກ່ອນ ຢູ່ນີ້. ເອີ ອາກາດດີເນາະ ຈູເນຍເນາະ. ເຕັ້ນບ່ອນເພິ່ນອັນເກືອບໂຄມອັນສ່ຽວ ເພິ່ນນອນຢູ່ນະ. ໄປເຕັ້ນເດ້ ໄປສ່ຽວໃສ? ເຕັ້ນແຕ່ເຊົ້ານະ. ເອີ ເອີ ກິນນີ້ບໍ່? ເອົາມາ ມັນຈະໄປເຕັ້ນດອກໆ ນະ. ກຽມສະຖານທີ່ ບໍ່ໄດ້ມີແຕ່ງານຂຶ້ນເຮືອນນະພີ່ນ້ອງ ອອກໃໝ່ 11 ຄ່ຳກະ ດຽວມີສອງງານ ສາມງານອີກພຸ້ນ. ຈັກໜ້ອຍກະງານແຕ່ງ ແລ້ວກະໄຫວ້ຂາດອງ ຄ້ຳຄູນີ້ຕິເຮືອນລາວ. ເຮັດຂຶ້ນນອນໄດ້ ເປັນຄົນເຖົ້າກໍໄດ້ເບິ່ງເລີຍນະ. ເມຍນະ ຂຶ້ນໄປນອນໝອນ. ເອີ ເອີ ຢ່າດອກ ເບິ່ງໃຫ້ເດີຫຼານນັ້ນ. ໂອ້ຍ ມາແຕ່ທາງໃດເດ້ເນາະນີ້ເນາະ. ຫາບຍັງໄດ້ນະ ຫາບ ຮອດແລ້ວ ອີກຮອບໜຶ່ງບໍ່? ໃກ້ພຸ້ນບໍ່ດຽວນີ້ນະ? ເອົາ ມາທາງໃດເດ້ເນາະ? ໂອ້ຍ ມາແຕ່ເມືອງບ້ານສັງທອງພຸ້ນແຫຼະ ໄດ້ຂ່າວວ່າຄົນທາງນີ້ມີລູກມີຫຼານຂຶ້ນເຮືອນບ້ານໃໝ່. ເອີ ຈະມາຄ້ຳມາຄູນໃຫ້ລູກໃຫ້ຫຼານໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໃຫ້ທຸກข์ໃຫ້ຍາກ ບໍ່ໃຫ້ຂາດໃຫ້ເຂີນ ຈັກອັນຈັກຢ່າງຫັ້ນແຫຼ້ວ. ເອີ ອາເຊີນຈັນນ້ອຍເອີຍ. ຂຶ້ນເອົາແມ່ຫຼານ ຢ່າມັນແລ້ວ ເດີ ເວົ້າຕາມຂ້ອຍເດີ. ຢຽບຂຶ້ນມາ ພວກເພິ່ນ ຢຽບຂຶ້ນສອງຄົນນະ. ເອີ ຢຽບຂັ້ນໜຶ່ງໃຫ້ເງິນໝື່ນແລ່ນມາຮອງ. ເວົ້າດັງໆໂລດ. ຢຽບຂັ້ນສອງໃຫ້ເງິນແສນແລ່ນມາເຂົ້າ. ຢຽບຂັ້ນສາມໃຫ້ລູກເຕົ້າແລ່ນມາຫາ. ຢຽບຂັ້ນສີ່ໃຫ້ທາສີທາສາແລ່ນມາຊ່ອຍ. ກ້າວທີຫ້າ ອັນວ່າເຈັບປ່ວຍ ໄກຂຶ້ນ ອ້າວ ອ້າວ ໂອ້ຍ. ຍ ຕາພາມກໍລືມ ຄືບໍ່ຖາມວ່າ ກ້ອນຄຳ ລືມວ່າກ້ອນຄຳ ຂອງໄດ້ຫຼາຍໜ່ວຍເດ້ ຢູ່ພີ້ລົດລືມ ເພິ່ນໄດ້ຫຼາຍແລ້ວພີ້ນະ ວ່າ ໄປ ຄືນບັດນີ້ ຄ້ຳຄູນບັດ ກະບຸງກະຕ່າມາຄ້ຳມາຄູນ ຕິບເຂົ້າໄປສັ່ງ ກິນບໍ່ບົກຈົກບໍ່ລົງລະ. ເອົາ ກະນັບສາມກະພໍແລ້ວ ໜຶ່ງ ນີ້ ສອງ ສາມ ກະບໍ່ນັບແລ້ວ ກ້າວນີ້ລະ ກ້າວຫ້າ ກ້າວຫົກໄປເລີຍເດ້. ໄດ້ດອກ. ໂອ້ຍ ໃສ່ຈູເນຍເຮັດຄັກ ຄ້ຳຄູນ ຄ້ຳຄູນແລ້ວນະ ໂຕ ໂອ້ ນອນຖ້າເຮີ້ຍ ດີແລ້ວໄປ. ເອົາບ່ອນເງິນບ່ອນຄຳຫັ້ນແຫຼະ. ແມ່ ຝັນດີໆເດີ ຈູເນຍເດີ. ແມ່ຂອງລາວແລ້ວກັບເມຍລາວ ຈູເນຍຕິ ເດ້. ໂອ້ ຕາພາມ ຕາພາມ ຕາພາມ. ເອົາໝອນໄປນະແມ່ ເອົາໝອນມາໃໝ່ແດ່ ເອົາໝອນມາແດ່ຍາຍ. ນອນກັບລູກເພິ່ນເດ້ ນອນກັບລູກເພິ່ນ ຕາພາມ ຕາພາມນອນກັບລູກ ຮະ. ລູກໄປເຈົ້າມາພ້ອມແລ້ວ ເຮັດໜ້າເຮັດຕາກັນເຮັດໄດ້. ຢ່າດອກ. ບໍ່ ບໍ່ ບໍ່. ໄຫວ້ພະພາວະນາຢູ່ກ່ອນ. ເອົາໂຮມກັນ ນອນນິດໜຶ່ງເດີປູ່. ນອນເດີ ນັ່ງຢູ່. ນັ່ງດີໆ. ເອົາ ໃຫ້ເພິ່ນນອນພັກຜ່ອນກ່ອນ. ເອົາຜືນນີ້ ປັນກັນຜູ້ລະຜືນ. ໂຮມ. ນອນສ່ຽງເລກເບິ່ງເດີ ຝັນດີເດີໝູ່. ຢ່າລະດອກ ໃຊ່ນະ. ໄກ່ກຳລັງຊິເລີ່ມຂັນເລີຍ. ໂອ້ຍ ໂອ້ໂອ້ ແຂວມັນຮ້ອນ ແຂວມັນຮ້ອນ. ໄກ່ແຂວຮ້ອນບາດນີ້ ເອົ້າ ຕາຍແລ້ວ. ໂອ້ຍ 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 ນັ້ນ ແຈ້ງແລ້ວ. ເອີຍ ເອົາໄປນະ ຫຍັບໄປນະ ເອົາຫຍັບໄປອີກແດ່ກະຕຸ ຫຍັບໄປທາງນັ້ນແດ່. ແຈ້ງໄດ້ ໄດ້ນ້ຳ ອ່ານ ເພິ່ນຕື່ນແລ້ວ ເອົານ້ຳມາລ້າງໜ້າລ້າງຕາ. ໂອ້ໂຫ ໂອ້ໂຫ. ໄປພຸ້ນເນາະ ອ້າວ ລ້າງມືລ້າງຕີນລ້າງຕາເພິ່ນແລ້ວ ເພິ່ນມາແຕ່ໄກເວົ້າເນາະ ມາແຕ່ໄກ ມາແຕ່ໄກແລ້ວ ເພິ່ນມາແຕ່ ຖາມເພິ່ນນະແມ່ນະ ນອນຫຼັບຝັນດີບໍ່? ເພິ່ນບໍ່ ລ້າງໜ້າກ່ອນບໍ່? ລ້າງໂລດນະ. ໃຫ້ສູບມັນທົບໂລດ ກະຢ່າ ເອົາໂລດ. ອ້າວ ຊິມາຖາມເພິ່ນນະບາດ ນອນຫຼັບຝັນດີບໍ່? ຄືນນີ້ນອນຫຼັບຝັນດີຢູ່ບໍ່? ຝັນຄືນນີ້ ຟັງ ປະຫຼາດວ່າ ຝັນວ່າເພິ່ນນີ້ຈັບແຂນເຂົ້າພາຂວັນປ້ອນໄຂ່ ຝັນວ່າເພິ່ນຜູ້ນີ້ຈັບກາຍປ້ອນຂວັນໃຫ້ແກ່ເຮົາ. ໂອ້ ດີແລ້ວ ແລະພີ່ແລະນ້ອງໄດ້ຈູງແຂນເຂົ້າຂຶ້ນເຮືອນເຂົ້າບ່ອນນອນຢູ່ແລ້ວ ວັນນີ້ເຮືອນຫຼັງນີ້ເນາະ. ຄັນວ່າຢູ່ໄປກະຊິໄດ້ຢູ່ເຢັນເປັນສຸກ ຄວາມເຈັບກະບໍ່ໄດ້ ຄວາມໄຂ້ກະບໍ່ມີ. ສາທຸ ໜ້າໄດ້ແຕ່ນີ້ຕໍ່ໄປເນາະ ຄ້ຳຍົງໆ ບໍ່ໃຫ້ລົງຈັກເທື່ອ ຖືວ່າຢູ່ເຢັນເປັນສຸກ. ສາທຸ ເພິ່ນວ່າບໍ່ໄດ້ຝັນວ່າເລກຫຍັງບໍ່? ເພິ່ນວ່າເລກອອກມື້ນີ້ວ່າ ຝັນເລກຝັນຫຍັງແດ່ບໍ່ເນາະ? ອໍ ເລກນີ້ເນາະ ມັນກະຫຼາຍໆເນາະ ຫຼາຍໂຕ ຄັນຊິບອກກະຢ້ານ ບໍ່ ບອກໂຕດຽວ. ໂອ້ຍ ໂຕມັນຊິອອກແລ້ວເນາະ. ໂຕມັນຊິອອກ ວ່າກັນເດີ. ຢ້ານມີໜຶ່ງແດ່ ບຸນເລກມື້ນີ້ເດີ. ໜຶ່ງບໍ່? ກິນແມ່ນໜຶ່ງຢູ່ທ້າຍຢູ່ຫຼັງນີ້ນະ. ໜຶ່ງນີ້ບໍ່? 10 ຊະ ເອົາ 10 ຊະ. ຫຼັກໜຶ່ງບໍ່? ນ້ອຍເນາະ ນ້ອຍກະໜຶ່ງ ນ້ອຍກະໜຶ່ງບໍ່ ຈູເນຍ? ອາຈານສຳພັນບອກນະ. ມີໜຶ່ງ ເພິ່ນບອກແລ້ວ. ເອົາໂລດ ໜຶ່ງຮອດສູນພຸ້ນແຫຼະ. ເອົາເນາະ. ຢູ່ດີມີແຮງບາດ. ເອົາເນາະ ມາ ເຮັດຕະພາມກ່ອນບໍ່? ເອົາພາເຂົ້າມາພ້ອມ ພາເຂົ້າເພິ່ນມາ ເອົາຕ້ອນຮັບເພິ່ນ ກິນເຂົ້າກິນນ້ຳແລ້ວ. ບໍ່ ພີ້ເດ້ ພີ້ເດ້ ມາພ້ອມ ຜູກໃຫ້ເພິ່ນເນາະ. ຜູກປ່ຽງອັນ ມາເດີ ຫາຍໂຄຍຫາຍພະຍາດໂລຄານີ້ແຫຼະ ຫຼານ ຈັບມາໄດ້ປະ ແຮງແຂງເກາະເດີ ໄກ່ນີ້ຢູ່ດີມີແຮງມັນ ຢືນ ໄປເບິ່ງນະ ຜູກປ່ຽງບໍ່ບາດ? ເອົ້າ ເພິ່ນໄກ່ເຖົ້າ ຊິວ່າປ່ຽງປ່າງໄກ່ເຖົ້າ ຜູກໄກ່ເຖົ້າ. ໄກ່ເຖົ້າເນາະ. ຜູກໄກ່ເຖົ້າ. ບໍ່ມາລະມື້ກໍວ່າຈົ່ມໜ້ອຍ. ໄກ່ເຖົ້າມາລະມື້ກໍຈົ່ມຫາ. ຢູ່ໝັ້ນຂວັນຍືນເດີ. ໂພມໄຊ ລູກຫຼານ 100 ປາຍປີເດີ ເບິ່ງຫຼານ. ບໍ່ຮອດ 100. ສາທຸ. ເຊີນກິນເຂົ້າກິນນ້ຳບາດ. ກິນເຂົ້າກິນນ້ຳໄດ້ລະຄັບເນາະ. ເອົາ ບໍ່ມີຄ່ະ. ກິນນ້ຳນຳກັນຊະກ່ອນຊັ້ນ. ນີ້ນະ ໄກ່ຕາພາມກໍມີແຫຼະ ເນາະ. ໄປ ກິນເຂົ້າກິນນ້ຳແລ້ວກະ ສູ່ເຂົ້າພິທີ ໂຕນີ້ເດ້ ເກັບໄວ້ນີ້ເດ້. ເອົາ ຫຍັບມາພີ້ ໃສ່ຖົງລະຊະ ໃສ່ໜ້າຖົງເຈົ້ານະ. ຢ່າເຕັມເນາະ ເຕັມ ຕື່ນນອນໃໝ່ເປັນທຳມະດາ ຕື່ນນອນຕ້ອງກິນເຂົ້າເນາະ ໝາກໄມ້ນີ້ນະ ຢ່າໄມ້ ມັນນາເປັນຊື່ແລ້ວມັນໃໝ່ວະ ໝວກໃໝ່ ສາທຸ ຊິເພິ່ນໃໝ່ໃສ່ຫຍັງກະ ນັ້ນຖືກນະ ໃຊ່ ອັນນ້ຳ ນ້ຳຫຼັງ ຜູກແຂນເພິ່ນກ່ອນນະ ເອົາຜາແຂນມາບາດ ຜູກແຂນກັນເດີພີ່ນ້ອງ. ພໍ່ແມ່ພີ່ນ້ອງເອີຍ ສາວບຸນຕາກໍຊິໄດ້ຈົບຄລິບສ່ຳນີ້ກ່ອນເນາະ ເພາະວ່າໄປຜູກຄໍຕໍ່ແຂນເພິ່ນ ແລ້ວກໍວຽກກໍຫຼາຍມື້ນີ້ເນາະ. ໂດຍ ຂໍຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງທີ່ມາຮັບມາຊົມ. ໂດຍ ສະບາຍດີ.